ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະນຳເອົາເລື່ອງລາວຂ່າວຄາວ ຫຼືວ່າຂໍ້ມູນຂ່າວສານຕ່າງໆ ທີ່ກ່ຽວຂ້ອງກັບກອງປະຊຸມສະພາແຫ່ງຊາດ ເຊິ່ງຈະເປີດຂຶ້ນ ຫຼືວ່າເປີດຂຶ້ນແລ້ວໃນລະຫວ່າງວັນທີ 6 ຫາວັນທີ 10 ກໍລະກົດ 2026 ນີ້ເອງທ່ານຜູ້ຊົມ. ແລະ ໃນກອງປະຊຸມສະພາແຫ່ງຊາດຄັ້ງນີ້ ລັດຖະບານພາຍໃຕ້ການນຳຂອງທ່ານ ສອນໄຊ ສີພັນດອນ ນັ້ນ ກໍໄດ້ຂຶ້ນລາຍງານຜົນຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນ 6 ເດືອນຕົ້ນປີຂອງປີ 2026 ນີ້ ຕໍ່ສະພາແຫ່ງຊາດໃຫ້ໄດ້ຮັບຮູ້ ແລະ ເຂົ້າໃຈນຳກັນ. ໂດຍລວມແລ້ວ, ສະພາບການພັດທະນາເສດຖະກິດສັງຄົມຂອງປະເທດລາວພວກເຮົາ ຖືວ່າເປັນໄປໃນທິດທາງບວກທ່ານຜູ້ຊົມ, ເຊິ່ງການສົ່ງອອກສິນຄ້າກໍມີການຂະຫຍາຍຕົວ, GDP ກໍມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ກໍໝັ້ນທ່ຽງ. ອັດຕາເງິນເຟີ້, ອັດຕາໜີ້ສິນຂອງ ສປປ ລາວ ພວກເຮົານັ້ນ ກໍສາມາດຄວບຄຸມໄດ້. ພ້ອມກັນນັ້ນ, ການສົ່ງອອກສິນຄ້າ ຫຼືວ່າການຄ້າຂາຍລະຫວ່າງປະເທດນັ້ນ ປະເທດລາວຂອງພວກເຮົາກໍໄດ້ດຸນການຄ້າ, ເຊິ່ງຕາມລາຍງານທີ່ຂ້າພະເຈົ້າສັງເກດເຫັນ ຕາມທີ່ຂ້າພະເຈົ້າອ່ານພົບນັ້ນນະ, ພວກເຮົານີ້ໄດ້ດຸນການຄ້າໃນ 6 ເດືອນຕົ້ນປີນີ້ປະມານຢູ່ 600 ກວ່າລ້ານໂດລາສະຫະລັດ. ອັນນີ້ມັນກໍໄດ້ສະແດງໃຫ້ພວກເຮົາເຫັນເຖິງວ່າ ສັນຍານບວກກ່ຽວກັບການພັດທະນາເສດຖະກິດສັງຄົມຂອງປະເທດລາວພວກເຮົານັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ, ບັນດາລັດຖະມົນຕີທີ່ກ່ຽວຂ້ອງໃນຂົງເຂດວຽກງານຕ່າງໆນັ້ນ ກໍໄດ້ປ່ຽນກັນ ຫຼືວ່າຜັດປ່ຽນກັນຂຶ້ນມາລາຍງານຜົນຂອງການຈັດຕັ້ງປະຕິບັດວຽກງານໃນຂົງເຂດວຽກງານທີ່ຕົນເອງຮັບຜິດຊອບ, ໂດຍສະເພາະແມ່ນຂົງເຂດອັນວຽກງານການເງິນ, ຂົງເຂດໂຍທາທິການ ແລະ ຂົນສົ່ງ ແລະ ກໍຂົງເຂດອີ່ຫຍັງອັນໜຶ່ງ ຂ້າພະເຈົ້າຈື່ບໍ່ໄດ້ ອຸດສາຫະກຳການຄ້າເນາະ. ອັນນັ້ນກໍໄດ້ມີການຂຶ້ນມາລາຍງານກ່ຽວກັບຄວາມຄືບໜ້າຜົນຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນ 6 ເດືອນຕົ້ນປີ ຕໍ່ສະພາແຫ່ງຊາດໃຫ້ໄດ້ຮັບຊາບນຳກັນ ນະໂອກາດນີ້ດ້ວຍ. ຫຼັງຈາກທີ່ທາງພາກສ່ວນລັດຖະບານໄດ້ຂຶ້ນຜ່ານບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນ 6 ເດືອນຕົ້ນປີສຳເລັດແລ້ວ, ບັນດາ ສສຊ ໃນຂອບເຂດທົ່ວປະເທດກໍໄດ້ຂຶ້ນມາຕັ້ງຄຳຖາມເຈາະຈີ້ມ ແລະ ກໍຂຶ້ນມາໃຫ້ຄຳສະເໜີແນະກ່ຽວກັບການຈັດຕັ້ງປະຕິບັດ ຫຼືວ່າຜົນຂອງການຈັດຕັ້ງປະຕິບັດການພັດທະນາເສດຖະກິດສັງຄົມຂອງລັດຖະບານໃນໄລຍະຜ່ານມານັ້ນ, ໂດຍສະເພາະແມ່ນ ສສຊ ທີ່ມາຈາກແຂວງຈຳປາສັກນັ້ນ. ອັນນີ້ຂ້າພະເຈົ້າຂໍສະແດງຄວາມຊົມເຊີຍເປັນຢ່າງຍິ່ງ, ເພາະວ່າ ສສຊ ທ່ານນີ້ ຫຼືວ່າ ສສຊ ທີ່ມາຈາກເຂດເລືອກຕັ້ງທີ່ ບໍ່ແນ່ໃຈວ່າທີ່ເທົ່າໃດເນາະ ແຂວງຈຳປາສັກນີ້ເນາະ, ແຕ່ວ່າມາຈາກແຂວງຈຳປາສັກ ເພິ່ນໄດ້ຕັ້ງຄຳຖາມເຈາະຈີ້ມ ແລະ ກໍໃຫ້ຂໍ້ສະເໜີແນະ ແລະ ກໍຕົງກັບໃຈທີ່ຂ້າພະເຈົ້າຕ້ອງການອີ່ຫຼີທ່ານຜູ້ຊົມ. ໜຶ່ງໃນນັ້ນເພິ່ນກໍບອກວ່າ ການພັດທະນາເສດຖະກິດສັງຄົມນັ້ນ ມັນຕ້ອງໄດ້ເອົາໃຈໃສ່ຢ່າງເຂັ້ມງວດ, ໂດຍສະເພາະແມ່ນຕ້ອງມີການສຳຫຼວດກວດກາ, ຕ້ອງມີການກວດສອບ, ຕ້ອງມີການປະເມີນຜົນ ແລະ ກໍຕ້ອງມີການປະຕິບັດວິໄນໃສ່ໂທດຕໍ່ຜູ້ທີ່ລະເມີດລະບຽບກົດໝາຍຂອງລັດ. ນັ້ນເຫັນບໍ່? ອັນນັ້ນມັນເປັນເລື່ອງທີ່ດີເດ້ ສຳລັບອັນປະເທດລາວຂອງພວກເຮົາ, ສຳລັບການພັດທະນາເສດຖະກິດສັງຄົມ ແລະ ຂ້າພະເຈົ້າກໍເຊື່ອແນ່ວ່າ ມັນຈະເປັນຜົນດີໃຫ້ແກ່ປະເທດລາວໂດຍລວມຫັ້ນແຫຼະ ຖ້າວ່າພວກເຮົາສາມາດເຮັດໄດ້ຕາມ ສສຊ ທ່ານນີ້ສະເໜີແນະ ອັນໜຶ່ງ. ອັນທີສອງມາ ສສຊ ທ່ານນີ້ກໍຍັງໄດ້ສະເໜີແນະອັນຄວາມຄິດຄວາມເຫັນວ່າ ລັດຖະບານລາວຂອງພວກເຮົານີ້ຄວນເລັ່ງລັດ ຫຼືວ່າຄວນຂຸ້ນຂ້ຽວລົງທຶນກ່ຽວກັບການພັດທະນາພື້ນຖານໂຄງລ່າງຂະໜາດໃຫຍ່ນີ້ນະ, ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງທາງດ້ານການຄົມມະນາຄົມ ຈາກນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວ, ໂດຍສະເພາະແມ່ນໂຄງການກໍ່ສ້າງເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວນີ້, ຂໍໃຫ້ລັດຖະບານເອົາໃຈໃສ່ ແລະ ກໍມີຄວາມຈິງຈັງແທ້ໆເນາະ, ເລັ່ງລັດຂຸ້ນຂ້ຽວ ແລະ ກໍຮີບຮ້ອນດຳເນີນການກໍ່ສ້າງໂຄງການດັ່ງກ່າວນີ້. ເປັນຫຍັງເພິ່ນຈຶ່ງໃຫ້ຄວາມສົນໃຈ ແລະ ກໍສະເໜີຢາກໃຫ້ລັດຖະບານນີ້ພະຍາຍາມລົງທຶນກໍ່ສ້າງໂຄງການລົດໄຟຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວນີ້ໃຫ້ໄວທີ່ສຸດເທົ່າທີ່ຈະເປັນໄປໄດ້? ເຫດຜົນກໍສືບເນື່ອງມາຈາກວ່າ ພາກໃຕ້ຂອງປະເທດລາວພວກເຮົານັ້ນນະ ແມ່ນເປັນເຂດໜຶ່ງໃດທີ່ມີທ່າແຮງບົ່ມຊ້ອນໃນການພັດທະນາເສດຖະກິດສັງຄົມ, ໂດຍສະເພາະແມ່ນແຂວງຈຳປາສັກນີ້ນະທ່ານຜູ້ຊົມ. ແຂວງຈຳປາສັກນີ້ຕາມທີ່ຂ້າພະເຈົ້າເຂົ້າໃຈເດ້, ອັນນີ້ຕາມທີ່ຂ້າພະເຈົ້າໄດ້ໄປປະສົບພົບພໍ້ ແລ້ວກໍໄດ້ໄປທ່ຽວໄປຫຍັງຫຼາຍໆຢ່າງເນາະ, ຂ້າພະເຈົ້າມັກໄປແຂວງຈຳປາສັກຕະຫຼອດ. ຂ້າພະເຈົ້າຄິດວ່າແຂວງຈຳປາສັກນີ້ເປັນເຂດທີ່ດິນດຳນ້ຳຊຸ່ມໃດ, ເປັນເຂດທີ່ມີຄວາມອຸດົມສົມບູນ ເກືອບວ່າໃນທຸກໆດ້ານນັ້ນແຫຼະທ່ານຜູ້ຊົມ, ບໍ່ວ່າຈະເປັນດ້ານກະສິກຳ, ດ້ານການທ່ອງທ່ຽວ, ດ້ານອຸດສາຫະກຳນີ້ ແຂວງຈຳປາສັກນີ້ຖືວ່າພຽບພ້ອມທຸກໆຢ່າງ. ການສ້າງເຂື່ອນໄຟຟ້າອີ່ຫຍັງຕ່າງໆ ຖືວ່າແຂວງຈຳປາສັກນີ້ ໂອ້ ຂ້າພະເຈົ້າຄິດວ່າເຕັມທີ່ແລ້ວໃດ໋ ໂດຍສະເພາະແມ່ນຂົງເຂດກະສິກຳ ການທ່ອງທ່ຽວນີ້ເປັນຕົ້ນ. ອັນນີ້ແຂວງຈຳປາສັກນີ້ ຕາມທີ່ຂ້າພະເຈົ້າໄດ້ອ່ານໃນປີ 2008 ບໍ່ ຫຼື 2009 ນີ້ ຕາມທີ່ຂ້າພະເຈົ້າໄດ້ອ່ານເບິ່ງຂໍ້ມູນນະ ຈຳປາສັກນີ້ມີແຫຼ່ງທ່ອງທ່ຽວປະມານຢູ່ 258 ແຫ່ງທີ່ເປີດທ່ອງທ່ຽວແລ້ວເດ້ ທີ່ເປີດໃຫ້ປະຊາຊົນຄົນທົ່ວໄປນີ້ໄດ້ເຂົ້າໄປທ່ຽວຊົມແລ້ວ 250 ກວ່າແຫ່ງ ແລະ ໂຕທີ່ມີຊື່ສຽງໂດ່ງດັງກໍນ້ຳຕົກຕາດນີ້ແຫຼະທ່ານຜູ້ຊົມ ບໍ່ວ່າຈະເປັນນ້ຳຕົກຕາດຄອນພະເພັງ ນ້ຳຕົກຕາດເຍືອງ ນ້ຳຕົກຕາດຫຼີ່ຜີ ຜາສ້ວມ ອີ່ຫຍັງຕ່າງໆນີ້ນະເນາະ ຕາດຄູ ຕາດແຝກ ຕາດຟານ ອີ່ຫຍັງຕ່າງໆນີ້ເນາະ ຫຼາຍອີ່ຫຼີເດ້ທ່ານຜູ້ຊົມ ຢູ່ໃນແຂວງຈຳປາສັກນັ້ນ ກໍຖືວ່າໃນແຕ່ລະປີ ແຕ່ລະປີນັ້ນ ຈຳປາສັກນີ້ຮັບເອົານັກທ່ອງທ່ຽວທັງພາຍໃນ ແລະກໍຕ່າງປະເທດນີ້ຫຼາຍລ້ານຄົນໃດ໋ ແລະກໍສາມາດສ້າງເມັດເງິນ ໂດຍສະເພາະແມ່ນເງິນຕາຕ່າງປະເທດນີ້ ເຂົ້າມາໃນປະເທດລາວຂອງພວກເຮົາໄດ້ເປັນຈຳນວນມະຫາສານ ສາມາດແກ້ໄຂຊີວິດການເປັນຢູ່ ສາມາດປົວແປງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ເວົ້າລວມ ວ່າສະເພາະແມ່ນປະຊາຊົນຢູ່ໃນແຂວງຈຳປາສັກນັ້ນ ໄດ້ເປັນຈຳນວນມະຫາສານ ໄດ້ຫຼາຍສົມຄວນທ່ານຜູ້ຊົມ ແລະອີກອັນໜຶ່ງ ດ້ານການກະເສດນີ້ ແຂວງຈຳປາສັກກໍບໍ່ນ້ອຍໜ້າ. ແຂວງຈຳປາສັກນີ້ຖືວ່າເປັນເຂດທີ່ດິນດຳນ້ຳຊຸ່ມ ປາຄຸ້ມບ່ອນພຸ້ນແຫຼະ ປານແຂ້ແກ່ງຫາງພຸ້ນແຫຼະ ຄັນເວົ້າຕາມສຸພາສິດເນາະ ໂດຍສະເພາະແມ່ນປາກຊ່ອງບໍລິເວນນີ້ເປັນເຂດພູໄພເກົ່າເດ້ ປູກອີ່ຫຍັງກໍງາມ ງາມເນາະ ຖິ້ມອີ່ຫຍັງລົງໄປກໍງາມ ຂໍພຽງແຕ່ໃຫ້ມີຄວາມດຸຄວາມໝັ່ນ ເຫັນບໍ່? ປູກກາເຟ ໝາກຖົ່ວລຽນ ໝາກມີ້ເນາະ ອີ່ຫຍັງຕ່າງໆນີ້ ຕາມທີ່ຂ້າພະເຈົ້າໄປເຫັນ ໝາກສະຕໍເບີຣີ ອີ່ຫຍັງຕ່າງໆນີ້ ໂອ້ຍ ຫຼາຍເດ້ ເຫັນບໍ່? ກໍຖືວ່າເປັນທ່າແຮງບົ່ມຊ້ອນໃນການພັດທະນາເສດຖະກິດສັງຄົມ. ນອກຈາກຈະມີທ່າແຮງບົ່ມຊ້ອນທາງດ້ານກະສິກຳ ທາງດ້ານການທ່ອງທ່ຽວ ແລ້ວກໍທາງດ້ານອຸດສາຫະກຳ ແລະ ການຄ້າແລ້ວນີ້ ແຂວງຈຳປາສັກນີ້ຍັງເປັນແຂວງ ເຂົາເອີ້ນວ່າອີ່ຫຍັງ ເຂົາເອີ້ນວ່າແຂວງສູນກາງການພັດທະນາເສດຖະກິດສັງຄົມຂອງພາກໃຕ້ຕອນກາງນຳອີກໃດ໋ ບໍ່ວ່າຈະເປັນແຂວງສາລະວັນ ເຊກອງ ອັດຕະປື ຖືວ່າແຂວງຈຳປາສັກນີ້ເປັນສູນກາງຂອງບັນດາແຂວງເຫຼົ່ານີ້. ເພາະສະນັ້ນ ຈຸດເດັ່ນຂອງແຂວງຈຳປາສັກນີ້ ຖືວ່າເປັນເມືອງເອກຂອງປະເທດລາວຢູ່ໃນພາກໃຕ້ຫັ້ນນະ ເປັນນະຄອນເອກຂອງປະເທດລາວຢູ່ໃນພາກໃຕ້ຂອງປະເທດລາວເດ້. ຖ້າຫາກວ່າສາມາດກໍ່ສ້າງເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວນີ້ ສຳເລັດໄດ້ໂດຍໄວນີ້ ມັນກໍຈະຊ່ວຍພັດທະນາການທ່ອງທ່ຽວ ຈະຊ່ວຍດຶງດູດເອົາການລົງທຶນເນາະ ຈະຊ່ວຍກະຕຸ້ນບັນຍາກາດການເດີນທາງທ່ອງທ່ຽວ ການຢ້ຽມຢາມ ການໄປມາຫາສູ່ກັນ ຂອງຜູ້ໂດຍສານທັງພາຍໃນ ແລະກໍຕ່າງປະເທດນີ້ນະ ໃຫ້ມີບັນຍາກາດກັບມາຄຶກຄື້ນຫຼາຍຂຶ້ນກວ່າເກົ່າແນ່ນອນທ່ານຜູ້ຊົມ ແລະ ຂ້າພະເຈົ້າເຊື່ອແນ່ວ່າບັນຍາກາດການລົງທຶນຢູ່ໃນພາກໃຕ້ຂອງປະເທດລາວພວກເຮົານັ້ນ ມັນກໍຈະມີບັນຍາກາດຄຶກຄື້ນຂຶ້ນມາກວ່າເກົ່າຢ່າງແນ່ນອນທ່ານຜູ້ຊົມ ເພາະວ່າຖ້າວ່າການຄົມມະນາຄົມຂົນສົ່ງ ການຂົນສົ່ງສິນຄ້າ ການລຳລຽງສິນຄ້າ ມັນສະດວກສະບາຍຫຼາຍຂຶ້ນ ຜ່ານລະບົບລາງ ຄວາມສ່ຽງມັນກໍຈະມີໜ້ອຍເນາະ ໃນການເກີດອຸບັດຕິເຫດຫຍັງຕ່າງໆນີ້ ຄວາມສ່ຽງມັນຈະມີໜ້ອຍຢູ່ແລ້ວ ມັນກໍຈະເຮັດໃຫ້ນັກລົງທຶນທັງພາຍໃນ ແລະກໍຕ່າງປະເທດນັ້ນ ຫຼັ່ງໄຫຼກັນເຂົ້າມາລົງທຶນຢູ່ໃນເຂດພາກໃຕ້ຂອງປະເທດລາວພວກເຮົານັ້ນຫຼາຍຂຶ້ນທ່ານຜູ້ຊົມ ໂດຍສະເພາະແມ່ນອຸດສາຫະກຳການທ່ອງທ່ຽວ ແລະກໍອຸດສາຫະກຳການກະເສດນີ້ນະທ່ານຜູ້ຊົມ. ຂ້າພະເຈົ້າເຊື່ອແນ່ວ່າມີນັກລົງທຶນຕ່າງປະເທດຫຼາຍໆຄົນໃດ ຫຼາຍໆເຈົ້າທີ່ຢາກມາລົງທຶນທາງດ້ານການກະເສດຢູ່ໃນປະເທດລາວ ໂດຍສະເພາະຢູ່ໃນພາກໃຕ້ ແລະກໍຢາກມາລົງທຶນກ່ຽວກັບພາກການທ່ອງທ່ຽວຢູ່ໃນປະເທດລາວຂອງພວກເຮົາ ໂດຍສະເພາະແມ່ນແຂວງຈຳປາສັກນັ້ນ. ແຕ່ວ່າມັນຍັງມີຂໍ້ຈຳກັດຢູ່ໃນປັດຈຸບັນນີ້ ນັ້ນກໍຄືການຄົມມະນາຄົມຂົນສົ່ງນັ້ນແຫຼະທ່ານຜູ້ຊົມ ມັນຍັງເປັນອຸປະສັກໃຫຍ່ຢູ່ສຳລັບການດຶງດູດການລົງທຶນ ຫຼືວ່າການທ່ອງທ່ຽວ. ອັນນັ້ນ ສສຊ ທ່ານນີ້ເພິ່ນເລັງເຫັນຄວາມໝາຍຄວາມສຳຄັນຄືແນວນັ້ນ ເພິ່ນຈຶ່ງເລັ່ງທວງໃຫ້ລັດຖະບານ ກໍຄືພາກສ່ວນທີ່ກ່ຽວຂ້ອງນີ້ ພະຍາຍາມກະຕຸ້ນ ແລະກໍພະຍາຍາມສຶກສາຄວາມເປັນໄປໄດ້ໃຫ້ມັນໄວທີ່ສຸດ ແລະກໍພະຍາຍາມລົງມືກໍ່ສ້າງກ່ຽວກັບເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນ ລົງໄປຫາພາກໃຕ້ຂອງປະເທດລາວນີ້ນະ ແລະກໍຊອດໄປໃສ່ປະເທດກຳປູເຈຍນີ້ ໃຫ້ມັນໄດ້ໄວທີ່ສຸດເທົ່າທີ່ຈະເປັນໄປໄດ້ ແລະມັນກໍຈະເປັນ ເຂົາເອີ້ນວ່າ ເປັນກົນຈັກເນາະ ເປັນແມ່ແຮງດຶງດູດເອົາເມັດເງິນຕ່າງໆນັ້ນເຂົ້າມາໃນຂົງເຂດອີກໄດ໋. ເວົ້າສະເພາະ ເວົ້າລວມກໍຄືດຶງເອົາເມັດເງິນຈາກຕ່າງປະເທດນັ້ນເຂົ້າມາພັດທະນາເສດຖະກິດສັງຄົມຢູ່ໃນປະເທດລາວຂອງພວກເຮົານີ້ແຫຼະທ່ານຜູ້ຊົມ. ອັນນັ້ນຄືບັນດາ ສສຊ ທ່ານນີ້ໄດ້ສະເໜີໄປຍັງລັດຖະບານໃຫ້ເອົາໃຈໃສ່ ໃຫ້ຂຸ້ນຂ້ຽວ ແລະກໍເລັ່ງລັດລົງມືກໍ່ສ້າງເສັ້ນທາງລົດໄຟ ຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວໃຫ້ໄດ້ໃຫ້ໄວທີ່ສຸດນັ້ນເອງທ່ານຜູ້ຊົມ. ແລະບາດນີ້ຖ້າວ່າພວກເຮົາເບິ່ງທ່າແຮງບົ່ມຊ້ອນອີກອັນໜຶ່ງ ກໍຄືນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວພວກເຮົາຫັ້ນນະ ເປັນເຂດທີ່ມີປະຊາກອນອາໄສຢູ່ໜາແໜ້ນເດ້ທ່ານຜູ້ຊົມ. ຕາມທີ່ຂ້າພະເຈົ້າເບິ່ງສະຖິຕິປະຊາກອນທີ່ອາໄສຢູ່ແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວນີ້ນະ ມີປະມານຢູ່ 4 ລ້ານຄົນທ່ານຜູ້ຊົມ. ປະຊາກອນຖືວ່າເປັນປະຊາກອນສ່ວນໃຫຍ່ຂອງປະເທດ, ແຕ່ວ່າກັບຖືກຕັດຂາດຈາກພື້ນຖານໂຄງລ່າງທີ່ທັນສະໄໝ, ໂດຍສະເພາະແມ່ນພື້ນຖານໂຄງລ່າງທາງດ້ານການຄົມມະນາຄົມ, ເສັ້ນທາງລົດໄຟນີ້ແຫຼະທ່ານຜູ້ຊົມ ແລະກໍທາງດ່ວນຈັ່ງຊີ້ນະ. ທັງໆທີ່ການລົງທຶນສ່ວນໃຫຍ່ນີ້ນະ ມັນໜ້າຈະມຸ່ງເນັ້ນໄປໃສ່ຄົນສ່ວນໃຫຍ່ ໃຫ້ມັນໄດ້ຮັບຜົນປະໂຫຍດໃຫ້ມັນຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້, ແຕ່ບໍ່ແມ່ນແນວນັ້ນ. ການລົງທຶນກັບກະຈຸກຕົວຢູ່ແຕ່ນະຄອນຫຼວງວຽງຈັນ ແລ້ວກໍຂຶ້ນໄປພາກເໜືອ, ເຫັນບໍ່? ມັນເປັນລັກສະນະແບບຊັ້ນ. ສ່ວນວ່າພາກກາງລົງໄປຫາພາກໃຕ້, ນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ນັ້ນ ກັບຖືກເຂົາເອີ້ນວ່າໂດດດ່ຽວກໍວ່າໄດ້ເນາະ, ເພາະວ່າເສັ້ນທາງລົດໄຟມັນຍັງບໍ່ເກີດເດ້. ເພາະສະນັ້ນ ມັນເຮັດໃຫ້ບັນຍາກາດການຄ້າການຂາຍ, ການລົງທຶນອີ່ຫຍັງຕ່າງໆ ຢູ່ໃນພາກກາງລົງໄປຫາພາກໃຕ້ຂອງປະເທດລາວນີ້ ຄ່ອນຂ້າງງຽບເຫງົາເດ້, ຄ່ອນຂ້າງຊົບເຊົາ ຕາມທີ່ຂ້າພະເຈົ້າສັງເກດເຫັນ. ອັນນັ້ນອັນໜຶ່ງ. ອັນທີສອງ ຖ້າຄິດໄລ່ໃນແງ່ການລົງທຶນນະນະ, ບ່ອນໃດທີ່ມີປະຊາກອນຫຼາຍ, ບ່ອນໃດທີ່ມີຄົນຫຼາຍ, ຕ້ອງລົງທຶນໃສ່ຢູ່ໃນຈຸດນັ້ນ ຈຶ່ງຈະເຮັດໃຫ້ການລົງທຶນ ຫຼືວ່າເມັດເງິນທີ່ລົງທຶນໄປຫັ້ນນະ ມັນຄຸ້ມຄ່າ. ບໍ່ແມ່ນວ່າໄປລົງທຶນບ່ອນທີ່ຄົນໜ້ອຍໆ ກໍຈະໄປລົງທຶນໃດ. ຍົກຕົວຢ່າງວ່າ ທາງດ່ວນວຽງຈັນ ຮ່າໂນ້ຍ, ອັນນີ້ເວົ້າຂໍໂທດເນາະ, ບໍ່ແມ່ນຕໍ່ຕ້ານໃດ. ທາງດ່ວນວຽງຈັນ ຊຽງຂວາງ ຫົວພັນນີ້ ຕາມທີ່ຂ້າພະເຈົ້າສັງເກດເຫັນ ມັນບໍ່ຄຸ້ມຄ່າຕໍ່ການເຮັດທາງດ່ວນແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວເດ້, ຖ້າຄິດໄລ່ເລື່ອງຄວາມຄຸ້ມຄ່ານະ. ແຕ່ວ່າມັນໄດ້ແບບໃດ? ທາງດ່ວນວຽງຈັນ ຮ່າໂນ້ຍນີ້ ມັນໄດ້ທາງດ້ານການເມືອງ, ມັນບໍ່ໄດ້ຮັບໃຊ້ທາງດ້ານເສດຖະກິດ. ຄວາມໝາຍມັນແຕກຕ່າງກັນແບບຊັ້ນແຫຼະ. ບາດນີ້ ສຳລັບປະເທດລາວຂອງພວກເຮົານີ້ນະ, ໂດຍສະເພາະແມ່ນຢູ່ໃນແຂວງສະຫວັນນະເຂດນີ້, ແຂວງສະຫວັນນະເຂດນີ້ ເປັນແຂວງທີ່ມີປະຊາກອນຫຼາຍອັນດັບໜຶ່ງຂອງປະເທດ, ເປັນແຂວງທີ່ມີເນື້ອທີ່ໃຫຍ່ອັນດັບໜຶ່ງຂອງປະເທດ. ແຕ່ວ່າແຂວງສະຫວັນນະເຂດປັດຈຸບັນນີ້ຄ່ອນຂ້າງງຽບເຫງົາ, ຄ່ອນຂ້າງຊົບເຊົາກ່ຽວກັບການພັດທະນາເສດຖະກິດສັງຄົມ. ຄົນສ່ວນຫຼາຍແລ້ວກໍມັກອອກໄປຫາວຽກເຮັດງານທຳຢູ່ແຂວງອື່ນ, ໂດຍສະເພາະແມ່ນຢູ່ນະຄອນຫຼວງ ແລະກໍຢູ່ໃນບັນດາປະເທດເພື່ອນບ້ານ. ບັນດາໂຮງຈັກໂຮງງານນີ້ ຕາມທີ່ຂ້າພະເຈົ້າສັງເກດເຫັນນີ້ ກໍມັກໄປກະຈຸກຕົວຢູ່ແຕ່ນະຄອນຫຼວງວຽງຈັນນັ້ນແຫຼະເນາະ, ມັນບໍ່ໄດ້ກະຈາຍໂຕອອກຢູ່ໃນແຂວງຕ່າງໆ, ໂດຍສະເພາະແມ່ນລຽງລົງມາຕັ້ງແຕ່ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ອັດຕະປື, ເຊກອງ, ຈຳປາສັກນີ້ນະ, ມັນບໍ່ຄ່ອຍປາກົດມີໂຮງຈັກໂຮງງານໃຫຍ່ໆ ຫຼືວ່ານັກທຸລະກິດໃຫຍ່ໆນັ້ນມາລົງທຶນ. ເປັນຫຍັງເຂົາຈຶ່ງບໍ່ຢາກມາລົງທຶນ? ຍ້ອນວ່າພື້ນຖານໂຄງລ່າງທາງດ້ານການຄົມມະນາຄົມນີ້ແຫຼະ ມັນບໍ່ສະດວກ, ການຂົນສົ່ງສິນຄ້າມັນບໍ່ສະດວກ, ເຂົາກໍເລີຍບໍ່ລົງມາ. ແຕ່ຖ້າຫາກວ່າມີເສັ້ນທາງລົດໄຟມາຮອດມື້ໃດນີ້ ແນ່ນອນເຂົາມາແນ່ນອນ, ເພາະວ່າການຄົມມະນາຄົມຂົນສົ່ງ, ການຂົນສົ່ງສິນຄ້າມັນສະດວກນີ້ ເຂົາມາແນ່ນອນທ່ານຜູ້ຊົມ. ຄວາມສ່ຽງໃນການຂົນສົ່ງສິນຄ້ານີ້ມັນກໍຈະໜ້ອຍ, ອຸບັດຕິເຫດທີ່ຈະເກີດຂຶ້ນຕໍ່ການຂົນສົ່ງສິນຄ້າຂອງພວກເຂົານີ້ ມັນກໍຈະມີໜ້ອຍ, ມັນເປັນລັກສະນະແບບຊັ້ນ. ເຫັນບໍ່? ສສຊ ທ່ານນີ້ເພິ່ນເຫັນໄດ້ຄວາມໝາຍຄວາມສຳຄັນຄືໃນນັ້ນ, ເພິ່ນຈຶ່ງສະເໜີມາຍັງສະພາແຫ່ງຊາດ, ໂດຍສະເພາະແມ່ນສະເໜີໄປຍັງລັດຖະບານນີ້ນະ, ໃຫ້ຂຸ້ນຂ້ຽວເລັ່ງລັດ ແລະກໍເອົາຈິງເອົາຈັງເນາະ ກ່ຽວກັບການສຶກສາຄວາມເປັນໄປໄດ້ໃນໂຄງການກໍ່ສ້າງເສັ້ນທາງລົດໄຟກໍດີ, ທາງດ່ວນກໍດີ ຫຼືວ່າການປັບປຸງການຍົກລະດັບເສັ້ນທາງເລກທີ 13 ກໍດີ, ພະຍາຍາມເຮັດໃຫ້ມັນໄວທີ່ສຸດ. ຜູ້ໃດທີ່ໄດ້ສຳປະທານໄປແລ້ວເນາະ, ໂດຍສະເພາະແມ່ນຜູ້ທີ່ໄດ້ຮັບສຳປະທານໃຫ້ປັບປຸງ ຫຼືວ່າຍົກລະດັບເສັ້ນທາງເລກທີ 13 ຈາກລັດຖະບານໄປແລ້ວ, ອັນນີ້ກໍພະຍາຍາມ ເຂົາເອີ້ນວ່າ ກວດສອບ, ບີບບັງຄັບ ຫຼືວ່າຄຸມເຂົາເຈົ້າຫັ້ນແຫຼະ, ຄຸມເຂົາເຈົ້າໃຫ້ຈັດຕັ້ງປະຕິບັດໃຫ້ມັນເຂັ້ມງວດ ແລະໃຫ້ມັນເກີດຕາມກຳນົດແຜນການ ແລະໃຫ້ມັນສຳເລັດຕາມກຳນົດແຜນການ, ມັນຈຶ່ງຈະເປັນໄປໄດ້ເດ້. ບໍ່ແມ່ນໄດ້ສຳປະທານມາແລ້ວກໍເສີຍມັ່ງຢູ່, ຢາກເຮັດກໍເຮັດ, ບໍ່ຢາກເຮັດກໍຢ່າ, ເງິນໃນຖົງກູ, ອັນນັ້ນມັນກໍບໍ່ເປັນເນາະ. ມັນຈະເຮັດໃຫ້ປະເທດຊາດຂອງພວກເຮົານີ້ເສຍຜົນປະໂຫຍດ, ມັນຈະເຮັດໃຫ້ປະເທດລາວ, ປະຊາຊົນລາວນີ້ເສຍຜົນປະໂຫຍດ. ນີ້ ເຫັນບໍ່? ມັນເປັນແນວນັ້ນເດ້. ສ່ວນວ່ານັກທຸລະກິດນັ້ນກໍຂໍໃຫ້ຈິງໃຈເຂົ້າມາຮ່ວມກັນສ້າງກັນສາ, ຮ່ວມກັນພັດທະນາ. ທ່ານມີເງິນ ທ່ານກໍສ້າງກໍສາເນາະ. ການເວນຄືນ ຫຼືວ່າການຄືນທຶນນັ້ນ ອັນນີ້ລັດຖະບານເພິ່ນກໍມີແນວທາງນະໂຍບາຍຢູ່ແລ້ວເນາະ. ຖ້າວ່າມັນບໍ່ໜັກໜ່ວງເກີນໄປ, ຖ້າມັນບໍ່ເດືອດຮ້ອນເກີນໄປ, ການເກັບຄ່າຜ່ານທາງນີ້ ລັດຖະບານເພິ່ນກໍອະນຸຍາດໃຫ້ໄດ້ ຕາມທີ່ຂ້າພະເຈົ້າສັງເກດເຫັນເນາະ. ອັນນັ້ນ ຕາມທີ່ຂ້າພະເຈົ້າໄດ້ຕິດຕາມເບິ່ງຂໍ້ມູນຂ່າວສານກ່ຽວກັບການເປີດກອງປະຊຸມສະພາແຫ່ງຊາດຊຸດນີ້, ບັນດາ ສສຊ ຫຼາຍທ່ານກໍໄດ້ສະເໜີ ໄດ້ຊັກຖາມກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະກໍໃຫ້ຂໍ້ສະເໜີແນະລັດຖະບານໃນການຈັດຕັ້ງປະຕິບັດແຜນພັດທະນາສັງຄົມ, ແຜນພັດທະນາເສດຖະກິດສັງຄົມໃນຕອນຕໍ່ໄປ, ທ່ານຜູ້ຊົມ. ອັນນັ້ນຄືເລື່ອງລາວຂ່າວໆຕ່າງໆທີ່ຂ້າພະເຈົ້າຢາກເວົ້າຢາກເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ສະບາຍດີ.